ແຂວງສາລະວັນຈັດພິທີທຳລາຍຢາເສບຕິດ ໃນໂອກາດສະເຫຼີມສະຫຼອງວັນແຫ່ງຊາດຕ້ານຢາເສບຕິດຄົບຮອບ 24 ປີ ວັນທີ 12 ຕຸລາ 2001 ຫາ 12 ຕຸລາ 2025. ພິທີໄດ້ຈັດຂຶ້ນຢູ່ທີ່ວິທະຍາໄລຄູສາລະວັນ ໂດຍການເຂົ້າຮ່ວມຂອງທ່ານ ປະເດີມພອນ ສົນທະນີ ຮອງເລຂາພັກແຂວງ, ພັນເອກ ແພງສີ ໄຊຍະເພັດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ, ມີບັນດາທ່ານກຳມະການພັກແຂວງ, ຫົວໜ້າພະແນກ, ຮອງພະແນກ, ຫົວໜ້າຫ້ອງການ, ຮອງຫ້ອງການ, ພະນັກງານ, ທະຫານ, ຕຳຫຼວດ, ຄູອາຈານ, ນັກຮຽນ, ນັກສຶກສາ, ບ້ານອ້ອມຂ້າງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ພັນເອກ ຄຳໂກ້ ທົງຄຳຫານ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ໄດ້ລາຍງານຄະດີຢາເສບຕິດທີ່ສານຕັດສິນ ແລະ ນຳໃຊ້ໄດ້ຢ່າງເດັດຂາດ ປະຈຳປີ 2024 ຫາ 2025 ເຊິ່ງທ່ານໄດ້ກ່າວວ່າ ໃນໄລຍະຜ່ານມາ, ເຈົ້າໜ້າທີ່ສາມາດດຳເນີນຄະດີກ່ຽວກັບບັນຫາຢາເສບຕິດ ແລະ ສະຫຼຸບສົ່ງໄອຍະການສັ່ງຟ້ອງສານຕັດສິນ ແລະ ນຳໃຊ້ຢ່າງເດັດຂາດ ມີທັງໝົດ 186 ເລື່ອງ, ມີນັກໂທດ 250 ຄົນ, ຍິງ 16 ຄົນ. ໃນນັ້ນເດັ່ນກວ່າໝູ່ແມ່ນໂທດປະຫານຊີວິດມີຫົກເລື່ອງ, ນັກໂທດຫົກຄົນ ແລະ ຕັດສິນອິດສະຫຼະພາບຕະຫຼອດຊີວິດມີເກົ້າຄົນ, ຍຶດຂອງກາງຢາບ້າໄດ້ 1,147,500 ກວ່າເມັດ, ຢາໄອສ໌ 1 ກິໂລກຣາມກັບ 15 ຖົງນ້ອຍ, ຢາເຄ ໜຶ່ງຖົງນ້ອຍ, ເຮໂຣອິນແປດແທ່ງ, ເງິນສົດ 13,472,000 ກີບ, ລົດຈັກ 47 ຄັນ, ໂທລະສັບ 255 ໜ່ວຍ, ປືນສັ້ນດັດແປງຍິງດ້ວຍລູກແວ່ງສອງກະບອກ, ປືນຍາວດັດແປງຍິງດ້ວຍລູກແວ່ງສອງກະບອກ. ຈາກນັ້ນ, ທ່ານຍັງໄດ້ກ່າວຕື່ມໃຫ້ຮູ້ວ່າ ໃນໄລຍະຜ່ານມາ, ກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ສາມາດສ້າງບ້ານປອດຢາເສບຕິດໄດ້ 100 ກວ່າບ້ານ, ໂຮງຮຽນປອດຢາເສບຕິດໄດ້ 186 ແຫ່ງ, ໄດ້ຂຶ້ນບັນຊີເປົ້າໝາຍທີ່ພົວພັນຢາເສບຕິດໄດ້ທັງໝົດ 7,300 ກວ່າຄົນ, ຍິງ 1,300 ກວ່າຄົນ, ເປົ້າໝາຍຢາເສບຕິດ 6,000 ກວ່າຄົນ, ຍິງ 1,000 ກວ່າຄົນ, ເປົ້າໝາຍຄ້າຂາຍຢາເສບຕິດມີທັງໝົດ 1,000 ກວ່າຄົນ, ຍິງ 100 ກວ່າຄົນ. ໃນນັ້ນຊາວໜຸ່ມໄວໜຸ່ມກວມ 70 ສ່ວນຮ້ອຍຂອງຜູ້ຂາຍ ແລະ ຜູ້ເສບ. ພ້ອມດຽວກັນນີ້ກໍຍັງໄດ້ຮັບຟັງຄຳໂອ້ລົມຂອງທ່ານປະທານຕື່ມອີກ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານການແກ້ໄຂບັນຫາຢາເສບຕິດຢູ່ພາຍໃນແຂວງໃຫ້ມີຄວາມວ່ອງໄວ ແລະ ທັນການ. ຈາກນັ້ນບັນດາທ່ານທີ່ເຂົ້າຮ່ວມກໍໄດ້ພ້ອມກັນຈຸດທຳລາຍຢາເສບຕິດຈາກຄະດີທີ່ສານຕັດສິນເດັດຂາດແລ້ວ, ເຊິ່ງປະກອບມີຢາບ້າ, ຢາໄອສ໌, ຢາເຄ, ເຮໂຣອິນ ແລະ ຢາເສບຕິດອື່ນໆ.